າແມ່ຈີດມາຖອຍເຄື່ອງໃໝ່ ໂທລະສັບ. ແມ່ ເຈົ້າຕ້ອງເອົາເບີຊິມເຄື່ອງນັ້ນມາໃສ່ ແຕ່ຊິມແຖມນະ ເຈົ້າກໍເອົາມາໄວ້ໃສ່ເຄື່ອງນີ້. ເຂົາແຖມ ບໍ່ເອົາແນວໃດກໍເອົາແຫຼະເນາະ. ເອົາໂຕນີ້ໄປໃສ່ໂຕນັ້ນ ເພາະວ່າເຮົາຈະໄດ້ເບີຢູ່ນີ້ເດ້. ນີ້ເອົາລຸ້ນນີ້ 2 ລ້ານປາຍ ນີ້ 2 ລ້ານປາຍ. ເອົາສີດຳນີ້ບໍ່ ຫຼືວ່າເອົາສີອື່ນ? ສີດຳ ເລືອກເອົາເບີ ເອົາເບີໃດ? ເກັບໂທລະສັບອັນນີ້ ອັນນະ ຢາກໃຫ້ເອົາຂໍ້ມູນເຄື່ອງນີ້ມາໃສ່ເຄື່ອງນີ້. ໄດ້. ຖືກ 2,300,000 ເພິ່ນກໍຫຼຸດໃຫ້ເຫຼືອ 2,250,000. ຂ້ອຍຢາກໃຫ້ເຈົ້າແຖມນຳ ຕິດນຳຫ້ອງ ຕິດນຳເບ. ໃບບຸນກໍມາ ເພິ່ນແຖມເບີໃຫ້. ເຂົ້າມານັ່ງຖ່າຍຢູ່ໃນກ່ອນກໍໄດ້ ຍັງເບິ່ງຢູ່ເດີ. ເອົາລຸ້ນນີ້ ເພາະວ່າໃຫຍ່ຂໍ້ມູນມັນໃຊ້ເວລາໜ້ອຍໜຶ່ງ. ເຂົ້າມານັ່ງຖ່າຍຢູ່ໃນກ່ອນກໍໄດ້ ຫຼືວ່າເຈົ້າຊິເຂົ້າຕະຫຼາດກ່ອນບໍ່? ໂອ້ ເສື້ອກາຕູນ. ນັ່ງໃນກໍໄດ້ເອື້ອຍ. ເຈົ້າກໍເອົາທ້າຍ 7 ກໍໄດ້ ທ້າຍ 8 ທ້າຍຫຍັງຫັ້ນ ເດ້ 8. ທາງເຂົ້າຕະຫຼາດເລີຍ ຮ້ານກໍໄດ້ ເຂົ້າທຸກ ຕອນນັ້ນຊື້ແຕ່ເທື່ອສາວນ້ອຍຍັງເຂົ້າໄປຊື້ຮ້ານໃນພຸ້ນນະ ເຂົາມີໄປຊື້ຮ້ານນັ້ນ. ອັນນັ້ນກໍແມ່ນບໍ່? ຄົນລະຮ້ານບໍ່? ແມ່ ຈະເບິ່ງລົດໄຟຟ້ານີ້ 11 ລ້ານວ່າຊັ້ນ. ໂຕທາງໜ້ານັ້ນເທົ່າໃດ? 800,000 ບໍ່? ວ່າ 800,000 8 ລ້ານ ບໍ່ແມ່ນ 800,000. ລົດໄຟຟ້າ 8,800 ບາດບໍ່? ອັນນັ້ນ 11,900. ທາງໜ້າກໍຊິຖືກເນາະ ທາງໜ້າກໍຊິຖືກ. ເທົ່າໃດວ່າທາງໜ້າສຸດນະ? ຈະເປັນລາຄາ 5,200 ບາດ. ເອົາເປັນຍັງນ້ອຍບໍ່ໄດ້ບໍ່? 5,200 ບາດ 5,200 ບາດກໍເທົ່າໃດແມ່? 3 ລ້ານປາຍເນາະ ລົດໄຟຟ້າອັນນັ້ນ. 5,000 ປາຍ. ພຸ້ນແຫຼະ ໃຫ້ລູກໃຫຍ່ຈັກໜ້ອຍພຸ້ນແຫຼະ. ເພິ່ນໃຫ້ດາວຢູ່ບໍ່? ແມ່ນລະຫັດໜ້າຈໍ ເຈົ້າ ລືມລະ. ລະຫັດໜ້າຈໍເຈົ້າແມ່ ພັດລືມແລ້ວວ່າ. ເອົາ ຂ້ອຍສະແກນໜ້າເອົາ. ບໍ່ ບໍ່ ມັນຕ້ອງມີໃສ່ລະຫັດກ່ອນແລ້ວເນາະ ແມ່ ສະແກນເອົາໄດ້. ສຳຄັນຫຍັງບໍ່ໄດ້ເດ້ ເຮົາລືມລະຫັດ. ຄືວ່າ ຄຳປ່ຽນເລີຍໆ ບໍ່ຈື່ແຫຼະ. ອັນນີ້ລະ ຂ້ອຍຫາກບໍ່ເອົາອັນອື່ນນະ ຂ້ອຍເອົາອັນນີ້ ໝໍ້ນ້ຳຮ້ອນນີ້ ໄດ້ບໍ່? ຮະ? ໄດ້ລະຫວາ? ມື້ໜ້ານີ້ຊິມາຊື້ໃຫ້ໃໝ່ ຊື້ນຳໃໝ່ອີກ. 42538. ເອື້ອຍນັ່ງຖ້າໄດ້ເດ້ ປວດຂາເດ້ ຢ້ານຈະປວດຂາ. ເນາະ ເພິ່ນຍ້າຍຂໍ້ມູນໃຫ້ ຍ້າຍຈາກຂໍ້ມູນເຄື່ອງເກົ່າມາໃສ່ເຄື່ອງໃໝ່. ອ້າວ ໃບບຸນ ອີບຸງໃບ ໃຫ້ດົມກໍບໍ່ໃຫ້ດົມ ໃນແກ້ມເພິ່ນນະ ເອົາເຂົ້າກໍໃຫ້ດົມ. ຂອງເຈົ້າຫາລຸ້ນໜຶ່ງ. ຄືຊິບໍ່ອັນນັ້ນແລ້ວແມ່ເນາະ ລືມແລ້ວເນາະ ເຮົາວ່າ ຄືຊິລືມແມ່ແຫຼະ. ໃບບຸນ ມຶງລືມບໍ່ແມ່ມຶງຫະ? ກຸ້ງເດ້ ກຸ້ງເດ້ ລືມແລ້ວເຮົາວ່າ. ໂອ້ຍ ຈະແມ່ນແພງກັນບໍ່ເກືອກີ້ນີ້ເນາະ ບິດສະບາດໜຶ່ງພີ່ນ້ອງເອີຍ. ແມ່ຈີດລາວຫຶນແອບສໍ້ຢູ່. ເຮົາບໍ່ໄດ້ສົນໃຈເດີ ອໍໂຕ້ເຮົາຍັງຕີ ເພາະມັນຮ້າຍ ຕີຕໍ່ໜ້ານະແມ່. ບາງທີກໍອົດ. ຂາຍໂທລະສັບມື້ໜຶ່ງບໍ່ແມ່ນ 10 ເຄື່ອງ 20 ເຄື່ອງພຸ້ນບໍ? ເອົ້າ ຄົນວ່າແຕ່ບ້ານນອກບ້ານນາເຂົາມາ ກວ່າແລ້ວ. ຂາຍເຄື່ອງຮ້ານໃຫຍ່ນີ້ ໂຕນີ້ກໍແມ່ນ ໂຕນັ້ນກໍແມ່ນ ພີ່ນ້ອງເອີຍ ຕໍ່ອອກຈາກກັນ. ໄດ້ເງິນຖືກເລກກໍຊິເອົາໜ່ວຍດີໆກວ່ານີ້ ສ່ຳນີ້ກໍໂອເຄແລ້ວແມ່ເອີຍ ອັນນີ້ແຫຼະ ສ່ຳນີ້ກໍໂອເຄແລ້ວ ໂອໂປນີ້. ຕ້ອງເອົາຫຼູຫຼາ. ເບິ່ງເຈົ້າຄືບໍ່ໄດ້ຢາກໄດ້ນີ້ແຫຼະແມ່ເອີຍ. ໄດ້ກໍບໍ່ໄດ້ ຮັບສ່ຳກັນ 50 50 ກໍ ຄິດໃສ່ບໍ່ມີເງິນນີ້ແຫຼະເນາະ. ບໍ່ມີ. ເອົາ ຢາກເອົາໄວ້ ນັ້ນແຫຼະ ພັດ ບັດນີ້ພັດຢາກເຮັດຢູທູບ ຢາກໃຫ້ລາວນະເຮັດຢູທູບ ພີ່ນ້ອງ. ອ້ວນຊິພາແມ່ເຮັດຄລິບບັດນີ້ ກໍຈຶ່ງມາຊື້ຫາ ພາລາວເຮັດຄລິບ ບາງທີລາວໄດ້ເງິນຈາກຢູທູບ ບາງທີມັນກະໄດ້ແທນຄືນມາຫັ້ນນະ ດີກວ່າອັນເງິງຢູ່ ພາມັນເງິງຢູ່. ດຽວອ້ວນຊິໃຫ້ເບິ່ງພີ່ນ້ອງ ວ່າມັນເງິງມັນຫຍັງນະ. ຄັນວ່າເຮົາຊື້ໃໝ່ ເຮົາ ນີ້ ມັນເງິງ ມັນເງິງຫະ ເຫັນບໍ່? ມັນເງິງແບບນີ້ເລີຍເດ້ພີ່ນ້ອງເອີຍ. ແຕກແລ້ວ. ອັນນີ້ຫັ້ນ ຖ້າ FC ຈື່ໄດ້ ຈຳໄດ້ ກະລຸ້ນນີ້ ມັນອາດຈະເປັນລຸ້ນທີ່ແລກໆ ທີ່ອ້ນເຮັດຢູທູບ ປີໃດລຸ້ນນີ້ ປີແລ້ວວ່າແມ່ນບໍ່ ເຈັດແປດ ຕັ້ງແຕ່ເຮົາເຮັດຢູທູບໃໝ່ໆ ເຮົາມາຫາອ້ນແຫຼະ 9,000 ບາດ ໜ່ວຍນີ້ຫະ ທີ່ອ້ນຊື້ 9,000 ພີ່ນ້ອງ. ແຕ່ວ່າເງິນບໍ່ພໍ ເງິນອ້ນມີ 6,000 ແລ້ວອ້ນຢືມເງິນອ້ນເດ້ 3,000 ກໍເລີຍໄດ້ເງິນແລ້ວກໍແທນລາວເລີຍ. ມັນກະພາບ ມັນກະສັ່ນເປັນຊັ້ນ ສອງຊັ້ນ ສາມຊັ້ນ ພາບ. ໃຫ້ເຂົາຕິດກາວໃຫ້ເບິ່ງດູຫະ ຈໍມັນດີພີ່ນ້ອງ ເລື່ອງດີມັນດີ ແຕ່ວ່າມັນເປັນອັນລຸ້ນເກົ່າ ມັນຈັກປີແລ້ວວະ? ໂອໂປມັນດີໝົດແມ່ ໂອໂປ ຊຳຊຸງມັນດີໝົດ. ລຸ້ນເກົ່າດີໝົດ ແຕ່ວ່າເຮົາຊື້ 9,000 ບາດໄດ໋ແມ່ ໂຕນີ້ຫະ 9,000 ຖ້ວນເລີຍນີ້ແຫຼະ ຄືວ່າປະມານນີ້ແຫຼະ ເຮົາຊື້ນະ. ດຽວຈະໃຫ້ລາວເອົາອອກໃຫ້ ແລ້ວກະໃຫ້ລາວຕິດກາວໃຫ້ ລາວຊິເອົາຕື່ມເທົ່າໃດ. ບັດນີ້ຫຼຸດບໍ່ໄປແລ້ວບັດນີ້. ນີ້ລະລູກເຮົາ ຄັນເອົາມາອໍໂຕ້ກໍຊິແນວນີ້ລະ. ໄປກໍໄປ ບັດຫຼຸດບໍ່ໄປກໍຄ້າງເລີຍ. ລະຊື້ໃໝ່ລະຊະພີ່ນ້ອງ. ໄດ້ເງິນຈຸ່ມໃຫ້ຊື້ກິນແດ່ ແມ່ນ ສອງເກີດ ສອງເກີດ. ບໍ່ໄດ້ເງິນແລ້ວ ບໍ່ໄດ້ເງິນຊື້ກິນແລ້ວ ຊື້ໂທລະສັບແລ້ວ. ໂທລະສັບ ໂທລະສັບ. ແມ່ນາງໃບບຸນເພິ່ນແນມແມ່.